ສະບາຍດີ ສະບາຍດີບັນດາທ່ານ ທຸກທ່ານເນາະ ແຂກທີ່ຢູ່ໃນຕ່າງແຂວງ ຫຼືວ່າແຂກຢູ່ໃນແຂວງຫົວພັນຂອງພວກເຮົາ ທ່ານໃດທີ່ວ່າສົນໃຈຢາກມາຫຼິ້ນມາທ່ຽວຢູ່ເມືອງວຽງໄຊ ແຂວງຫົວພັນເຮົາ ກໍສາມາດມາຫຼິ້ນມາທ່ຽວໄດ້ເນາະ. ຕອນນີ້ສວນຊາກຸຣະຢູ່ເມືອງວຽງໄຊ ແຂວງຫົວພັນເຮົາ ກຳລັງເລີ່ມບານແລ້ວເນາະ ເຊິ່ງມີຫຼາຍຕົ້ນກະອອກດອກແລ້ວ ແຕ່ວ່າຍັງບໍ່ທັນເຕັມຕົ້ນເທື່ອເນາະ. ບໍ່ພຽງແຕ່ເທົ່ານີ້ເນາະ ທາງເມືອງວຽງໄຊກະຈະມີເທດສະການບຸນຊົນເຜົ່າ ແລ້ວກະລວມທັງຊາກຸຣະເຟສຕິວັລເນາະ ເຊິ່ງມີຫຼາຍໆພາກສ່ວນກະຮ່ວມໄມ້ຮ່ວມມື ແລ້ວກະມີຫຼາຍໆຢ່າງເນາະ ເປີດໃຫ້ບໍລິການທ່ານທີ່ມາທ່ຽວມາຊົມ ຫຼືວ່າມາຢາມຢູ່ເມືອງວຽງໄຊຂອງພວກເຮົາເນາະ. ຕາມບັນຍາກາດນີ້ເລີຍ ບັນຍາກາດຊ່ວງນີ້ກະດີໆເນາະ ອາກາດກະເຢັນດີ ແລ້ວກະບັນຍາກາດກະໂອເຄເນາະ ຕາມທີ່ເຫັນໃນວິດີໂອນີ້ເລີຍ. ເມືອງວຽງໄຊຂອງພວກເຮົາກະມີຫຼາຍໆບ່ອນໃຫ້ທ່ອງທ່ຽວເນາະ ບໍ່ວ່າຈະເປັນທ່ອງທ່ຽວສວນຊາກຸຣະ ແລ້ວກະທ່ອງທ່ຽວຖ້ຳຜູ້ນຳເນາະ. ຜູ້ໃດທີ່ວ່າຢາກສຶກສາເບິ່ງກ່ຽວກັບຖ້ຳຜູ້ນຳອີ່ຫຍັງຕ່າງໆ ກະສາມາດມາຫຼິ້ນມາທ່ຽວໄດ້ເນາະ. ເຊິ່ງພວກເຮົາກະມີສູນທີ່ວ່າຄອຍໃຫ້ບໍລິການ ຫຼືວ່າຄອຍໃຫ້ຂໍ້ມູນກ່ຽວກັບການທ່ອງທ່ຽວເນາະ ບໍ່ວ່າຈະເປັນແຂກຄົນໃນປະເທດ ຫຼືວ່າຕ່າງປະເທດກໍໄດ້ເຊັ່ນດຽວກັນເນາະ. ອັນນີ້ກໍເປັນຕົ້ນຊາກຸຣະເນາະ ທີ່ວ່າມັນ ໂອ້ ງາມຫຼາຍ ຄືດັ່ງທີ່ເຫັນນະເນາະ. ອັນນີ້ຫຼາຍຕົ້ນກະບານແລ້ວ ແຕ່ວ່າຍັງບໍ່ທັນເຕັມຕົ້ນເທື່ອ ເຊິ່ງຄາດວ່າພາຍໃນເດືອນ 12 ນີ້ ອາດຊິບານເຕັມຕົ້ນເບິດເນາະ. ເຊິ່ງຈະເບິດໃນຊ່ວງຕົ້ນເດືອນ 1 ເນາະ. ແລ້ວກໍຈະມີດອກໄຂ່ປ່າ ດອກໄຂ່ປ່າຍັງບໍ່ທັນບານເທື່ອເນາະ ບານຊ້າກວ່າຊາກຸຣະໜ້ອຍໜຶ່ງ ເພາະວ່າຊາກຸຣະດຽວນີ້ເລີ່ມບານແລ້ວ ແລ້ວກະມີຫຼາຍຕົ້ນກະດອກຫຼາຍແລ້ວເນາະ. ຊາກຸຣະນີ້ມັນຊິຢູ່ໄດ້ດົນກວ່າດອກໄຂ່ປ່າເນາະ ເນື່ອງຈາກວ່າມັນເປັນແຕ່ດອກ ມັນບໍ່ໄດ້ເປັນໝາກ ກໍເລີຍວ່າມັນຢູ່ໄດ້ເກືອບວ່າ 2 ເດືອນ. ຊ່ຽວຊານຍີ່ປຸ່ນຫຼາຍໆຄົນກໍວ່າຊາກຸຣະຢູ່ໃນລາວນານໂລນວ່າຊິ. ອັນນີ້ກໍເປັນບັນຍາກາດຄ່າວໆຢູ່ໃນສວນຊາກຸຣະເນາະ ເປັນບັນຍາກາດດີ. ຕອນເຊົ້າກໍເກືອບວ່າໜາວແຮງເນາະ ແຕ່ວ່າຊ່ວຍໆມາກໍບໍ່ໜາວປານໃດ ພໍດີຢູ່ເນາະ. ແລ້ວກໍທາງພວກເຮົາກໍມີຮ້ານກາເຟເນາະ ຄອຍໃຫ້ບໍລິການ ບໍ່ວ່າຈະເປັນກາເຟ ແລ້ວກໍຂະໜົມເນາະ ເຊິ່ງທ່ານມາແວ່ກິນໄດ້. ຂະໜົມແຕ່ລະອັນຂອງພວກເຮົາກໍຫາກະເຮັດໃໝ່ໆເນາະ ເພາະວ່າມີເຕົາອົບຢູ່ນີ້ ຫາກະອົບຢູ່ນີ້ ເອົາອອກມານຳໃຊ້ຢູ່ນີ້ເລີຍ.